70 ໂອເຄເລີຍເນາະ. ໃສ ເພິ່ນນອນກັນແບບໃດອັນນີ້ເນາະ? ເບິ່ງຢູ່ຫັ້ນພີ່ນ້ອງເອີຍ. ໂອ້ຍ ກະສອບເຂົ້າລາວຢູ່ນີ້ພີ່ນ້ອງເອີຍເນາະ. ລາວກໍເລີຍເອົາອັນນີ້ມາ ມາຂັງໄວ້ນອນ. ກ້ອງເຂົາ ເບິ່ງ ເບິ່ງ ໂອ້ ລົມໜາວມາແລ້ວພີ່ນ້ອງເອີຍ. ຮຶບ ຮຶບ ນີ້ເນາະ. ເອົາ ນ້ອງບຸດ ເອົາໄດ້ດີໆ. ແມ່ນບໍ່? ຊິປະມານນັ້ນເນາະ ແລ່ນໄລ່ມາໄວເນາະ ໄລ່ ແລ່ນໄລ່ ປະມານ 320 ບາດ. ນີ້ພີ່ນ້ອງ ແຜ່ນໜຶ່ງ ແຜ່ນລະ 300. ເອົ້າ ເອົ້າ ໂຕແໜ້ນເນາະ. ໂຕ ມາແລ້ວ ມາແລ້ວພີ່ນ້ອງເອີຍເນາະ. ປະຕູງາມໆເນາະ ບານປະຕູ ຄູ່ກັບເຮືອນງາມ ຄົນກໍງາມ ເຮືອນ ນ້ອງວຸດເນາະ ຄົນໂຊກດີແລ້ວນີ້ ໄດ້ອັນນ່າ ສິ່ງຂອງງາມໆຂຶ້ນເຮືອນເນາະ. ໄດ້ລູກເຂີຍໄດ້ນີ້ເນາະ. ຢາກໄດ້ຢູ່ບໍ່ລູກເຂີຍ? ໃຫ້ລ້ຽງພໍ່ເດ້. ຮະ? ພໍ່ເຮັດບໍ່ໄດ້ໃຫ້ນີ້. ເອົ້າ ສົມມຸດວ່າເພິ່ນເອົາເມືອເຮືອນເພິ່ນເດ້ຊະ? ເມືອເຮືອນນີ້ແລ້ວ ແລ້ວ ຢູ່ກັບລູກນ້ອຍນັ້ນແຫຼະ ລູກສາວນັ້ນແຫຼະ. ໂທ້ ພີ່ນ້ອງເອີຍ ບານປະຕູເນາະ ໃບປະຕູງາມໆ ພີ່ນ້ອງເອີຍ ຢ່າງດີເນາະ. ອຸປະກອນງາມ ກະເໝາະສົມກັບເຮືອນງາມໆ ວ່າຊັ້ນຊະ ພີ່ນ້ອງເອີຍ. ໂອ້ຍເນາະ ໜ້າດີອົກດີໃຈ ສະແດງຄວາມດີໃຈ ແລະກະສະແດງຄວາມຂອບພະຄຸນແທນນ້ອງບຸດສະບາ ຕາຄົມເນາະ ທີ່ວ່າມີຜູ້ຫຼັກຜູ້ໃຫຍ່ໃຈດີ ເພິ່ນຊົດຊ່ວຍອຸປະກອນອັນງາມໆເຂົ້າມາ ໃຫ້ນ້ອງເພິ່ນໄດ້ມີບ້ານເຮືອນຊານອັນງົດອັນງາມ ວ່າຊັ້ນຊະ ພີ່ນ້ອງເອີຍເນາະ. ຂອບພະຄຸນເດີເນາະ ຂອບພະຄຸນແທນນ້ອງເພິ່ນຫຼາຍໆ ພີ່ນ້ອງເອີຍເນາະ. ເນາະ ຕັດພາບບັນຍາກາດຕອນທ່ຽງໆ ມື້ນີ້ ພີ່ນ້ອງເອີຍ ແຕ່ວ່າຄຶ້ມຟ້າຄຶ້ມຝົນເນາະ ຝົນກະໜ່ຳຫວັ່ນໄຫວລົງມາມື້ຄືນນີ້ ພີ່ນ້ອງເອີຍ. ປາໂທ້ເນາະ ຝົນຕົກເດືອນ 2 ວ່າຊັ້ນ ພີ່ນ້ອງເອີຍເນາະ. ມື້ນີ້ກະເປັນມື້ເປັນວັນທີ 2 ເດືອນ 2 ພີ່ນ້ອງເອີຍ ເດືອນແຫ່ງຄວາມຮັກເດີ ເດືອນນີ້ເນາະ ພີ່ນ້ອງເນາະ. ສ່ວນທາງບ່າວຈັນກະສູ້ວຽກສູ້ງານຄືເກົ່າ ພີ່ນ້ອງເອີຍເນາະ. ດ້ວຍພາລະ ແລະ ໜ້າທີ່ເນາະ ເຮັດໃຫ້ບໍ່ໄດ້ຢູ່ກັບຄອບກັບຄົວເນາະ ກະຍິນດີ ແລະ ພູມໃຈ ທາງບ່າວຈັນກະໄດ້ເນາະ ທີ່ວ່າໄດ້ເປັນສະພານບຸນໃຫ້ທາງຜູ້ຫຼັກຜູ້ໃຫຍ່ໃຈດີໃຈບຸນເພິ່ນເນາະ. ຢ່າງເຊັ່ນມື້ນີ້ ພີ່ນ້ອງເອີຍເນາະ ທາງແມ່ນ້ອງເຊີເນາະ ພີ່ນ້ອງ ກະເປັນວັນທີ 2 ມື້ນີ້ ພີ່ນ້ອງເອີຍ ເດືອນ 2 ເປັນວັນຄ້າຍວັນເກີດຂອງແມ່ນ້ອງເຊີເພິ່ນ ພີ່ນ້ອງເນາະ ຫຼືວ່າສາວລັດສະໝີເພິ່ນນີ້ແຫຼະເນາະ ເມຍບ່າວຈັນເອງ ພີ່ນ້ອງເອີຍເນາະ. ກະໂອ້ຍເນາະ ຄົບຮອບ 34 ປີເດີ ວ່າຊັ້ນ ພີ່ນ້ອງເອີຍ. ລາວກະໄດ້ເນາະ ແຕ່ວ່າທາງບ່າວຈັນບັດບໍ່ໄດ້ຢູ່ ບໍ່ໄດ້ຢູ່ໃນມື້ສຳຄັນ ຫຼືວ່າມື້ພິເສດນຳລາວຊ້ຳ ພີ່ນ້ອງເອີຍເນາະ. ດ້ວຍພາລະ ແລະ ໜ້າທີ່ ຈຶ່ງເຮັດໃຫ້ເຮົາໄດ້ຈາກກັນໃນມື້ສຳຄັນແບບນີ້ ພີ່ນ້ອງເອີຍເນາະ. ກະທີ່ຈິງແລ້ວກະບໍ່ມີເງິນ ບໍ່ມີເງິນອັນວ່າຊື້ຂອງຂວັນໃຫ້ ກະເລີຍໜີມາ ພີ່ນ້ອງເອີຍ ບ່າວຈັນກະໄດ້ເນາະ. ມານີ້ແຫຼະ ມາເປັນສະພານບຸນໃຫ້ທ່ານຜູ້ໃຈບຸນໃຈດີເພິ່ນ ພີ່ນ້ອງເອີຍເນາະ. ກະໂອ້ຍເນາະ ເອົາ ຈັ່ງໃດກະເນື່ອງໃນ ວັນຄ້າຍວັນເກີດເນາະ ຂອງແມ່ນ້ອງເຊີເພິ່ນກະທາງຜົວເນາະ ກະບໍ່ມີຫຍັງໃຫ້ເດີເມຍເດີເນາະ ມີແຕ່ຄຳອວຍໄຊອວຍພອນເນາະ ຂໍໃຫ້ທາງແມ່ນ້ອງເຊີເນາະ ຜູ້ເປັນເມຍເນາະ ຈົ່ງມີຄວາມສຸກເນາະ ຈົ່ງມີຄວາມສຸກ ມີຄວາມສະຫວ່າງໄສໃນໂຕເນາະ ຂໍໃຫ້ປາສະຈາກໂລກໄພໄຂ້ເຈັບເດີເມຍເດີເນາະ ຢູ່ເປັນແສງສະຫວ່າງໃຫ້ຄອບໃຫ້ຄົວແບບນີ້ນານຕາມນານເທົ່ານານເນາະ. ຜົວຂໍໂທດຫຼາຍໆ ບໍ່ໄດ້ອັນຢູ່ນຳໃນວັນເກີດປີນີ້ກໍໄດ້ ພີ່ນ້ອງເອີຍເນາະ. ໂອ້ຍ ຈັ່ງໃດກໍຢູ່ໃນໃຈສະເໝີເດີເນາະ. ພີ່ນ້ອງເອີຍເນາະ ກໍວ່າກັນໄປເນາະ ເປັນວັນເກີດຂອງແມ່ນ້ອງເຊີເພິ່ນມື້ນີ້ກໍໄດ້ ພີ່ນ້ອງເອີຍເນາະ. ຈັ່ງໃດກໍພຸ້ນແຫຼະ ກັບໄປພຸ້ນແຫຼະ ຈັ່ງວ່າກັນເນາະ ພີ່ນ້ອງເນາະ. ເບິ່ງຄລິບຢູ່ບໍ່ຕອນນີ້ກໍໄດ້ ພີ່ນ້ອງເອີຍເນາະ ຢູ່ດີມີແຮງເດີ. ເອົາເນາະ ກ່ອນອື່ນ ພີ່ນ້ອງເອີຍ ກ່ອນຊິເຂົ້າເບິ່ງເຂົ້າຊົມຄລິບນີ້ເນາະ ທາງບ່າວຈັນເດີເນາະ ກາບທັກທາຍເນາະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເນາະ ໝູ່ເພື່ອນກັນເໝິດສູ່ຄູ່ສູ່ຄົນ. ເຈີກັນກັບບ່າວຈັນຄືເກົ່າ ພີ່ນ້ອງເນາະ. ມື້ນີ້ພໍ້ກັນມື້ນີ້ ທາງບ່າວຈັນມາເປັນສະພານບຸນໃຫ້ທາງພໍ່ໃຈດີ ພີ່ນ້ອງເອີຍເນາະ ພໍ່ທອມมี่ເດີເນາະ ຢູ່ທາງຝັ່ງຕ່າງປະເທດ ພີ່ນ້ອງເອີຍເນາະ. ເພິ່ນໄດ້ມອບໝາຍໃຫ້ທາງບ່າວຈັນເນາະ ຊື້ບານປະຕູເນາະ ຫຼືວ່າໃບປະຕູງາມໆນີ້ແຫຼະ ພີ່ນ້ອງເອີຍ ມາມອບໃຫ້ທາງນ້ອງບຸດສະບາວ່າຊັ້ນ ພີ່ນ້ອງເອີຍເນາະ. ເພິ່ນສົມທົບມາອີກກະ 4 ລ້ານ ພີ່ນ້ອງເອີຍເນາະ. ກະຊື້ໄປແລ້ວ ພີ່ນ້ອງເອີຍ ເບິດໄປ 2 ລ້ານກວ່າເນາະ. ກະດຽວບ່າວຈັນຊິໄລ່ໃຫ້ຟັງ 10 ໃບ ພີ່ນ້ອງເອີຍເນາະ ໃບລະ 200,000 ແລ້ວກະສອງໃບ ໃບລະ 550,000 ພີ່ນ້ອງເອີຍເນາະ. ລວມກັນກະດຽວບ່າວຈັນຊິອັນເອົາບິນໃຫ້ເບິ່ງ ພີ່ນ້ອງເອີຍເນາະ. ກ່ອນອື່ນທາງບ່າວຈັນກະຂອບພະຄຸນເນາະ ຂໍໃຫ້ພໍ່ທອມมี่ເດີເນາະ ຈົ່ງຢູ່ດີມີແຮງ ທານມື້ເຊົ້າໃຫ້ໄຫຼເຂົ້າມື້ແລງເນາະ ພີ່ນ້ອງເນາະ. ໃຫ້ຢູ່ເປັນຮົ່ມໂພຮົ່ມໄຊ ໃຫ້ລູກໃຫ້ເຕົ້າ ຫຼືວ່າໃຫ້ຜູ້ທີ່ທຸກຍາກແບບນີ້ອີກຕໍ່ໄປເນາະ ພີ່ນ້ອງເນາະ. ບັນຍາກາດຕອນທ່ຽງແບບນີ້ ປາໂທ້ ພີ່ນ້ອງເອີຍ ຫ້ວຍ ຊ່າງໄປທາງໃດເບິດເດີ ຄືມິດສະໝ້ອຍສະໝີ. ຮະ? ຊ່າງໄປຂໍຜູ້ສາວ. ຫ້ວຍ ຂໍຜູ້ສາວໃຫ້ໃຜອັນນີ້? ໃຫ້ຈຸບ້ານນັ້ນ. ໂອ້ ກໍເລີຍຍຸຕິມື້ນີ້ ບໍ່ມີການເຮັດເລີຍມື້ນີ້. ອ້າຍ ພີ່ນ້ອງເອີຍເນາະ. ເອົາ ສະບາຍດີພໍ່. ແບບເພິ່ນຢຸດເບິດມື້ເລີຍບໍ່ມື້ນີ້? ໝົດ ຕອນແລກຈົນເຂົາມາ. ໂອ້ ເພິ່ນໄປໄຫວ້ໄປຂໍແລ້ວ ເພິ່ນຊິມາເຮັດວຽກຕໍ່. ມາເຮັດວຽກ. ສະແດງວ່າເຊົ້ານີ້ຍັງບໍ່ທັນມາເລີຍນີ້ເນາະ. ເນາະ ໃສເສີນ້ອງບຸດເດ້ ບຸດສະບາຕາຄົມເຮົາ ມາພີ້ ມາພີ້. ມາເບິ່ງແດ່ ມາເບິ່ງແດ່ ອັນນີ້ທາງອ້າຍເອົາຫຍັງມານີ້ ພີ່ນ້ອງເອີຍເນາະ. ເຕັມຫຼັງລົດເອີ້ນເທີນຢູ່. ສະບາຍດີເນາະ. ໂອ້ ນັບມື້ນັບວັນຍິ່ງເຮັດແຕ່ງໂຕງາມຂຶ້ນເດີນີ້ ພີ່ນ້ອງເອີຍເນາະ. ເອົ້າ ຟັງສຽງແດ່ ພີ່ນ້ອງເອີຍເນາະ. ອ້າຍເນາະ ພີ່ນ້ອງເນາະ ເຮືອນໃກ້ຊິແລ້ວເດີນີ້ ພີ່ນ້ອງເອີຍເນາະ. ມື້ນີ້ທາງບ່າວຈັນກະເຂົ້າມາ ຊິແມ່ນກ່ອນໝູ່ບໍ່ນີ້? ມີໃຜເຂົ້າມາແລ້ວມື້ນີ້? ບ່າວບຸນບ້ານປ່າ. ໂອ້ ເພິ່ນເຂົ້າມາແລ້ວ. ໂດຍ ມາສົ່ງອັນນັ້ນ ສົ່ງນັອດ ນັອດເນາະ. ໂດຍ ຢ້ານຊ່າງເພິ່ນບໍ່ມີວຽກເຮັດວ່າຊັ້ນຊະ. ໂດຍ ມາກໍບໍ່ເຫັນຊ່າງຊ້ຳມື້ນີ້. ອັນນັ້ນເຂົາພັກ ເຂົາໄປຂໍເມຍຢູ່ບ້ານອາຊິງບໍ? ໂອ້ ເພິ່ນໄປຂໍເມຍໃຫ້ອັນພີ່ນ້ອງເພິ່ນເນາະ. ໂດຍ ໃຫ້ລູກໃຫ້ຫຼານວ່າຊັ້ນຊະ. ພີ່ນ້ອງເອີຍເນາະ ກໍເລີຍບໍ່ມີໃຜເລີຍບາດນີ້. ໂດຍ ເຮັດໄດ້ຊະເຮົາບາດນີ້ ພີ່ນ້ອງເອີຍເນາະ. ທັງວ່າຈັນຂົນແນວງາມໆ ແນວໜັກມາ ພັດວ່າບໍ່ມີຊ່າງເນາະ. ເຮັດໄດ້ບາດນີ້ເຮົາແບກເອງ ແບກເອງກໍໄດ້. ແບກເອງກໍໄດ້ລາວວ່າ ພີ່ນ້ອງ. ແບກ ມີແຕ່ແບກຂຶ້ນເທິງເຮືອນເລີຍເດ້ນີ້ເນາະ. ໂດຍ ເຮັດໄດ້ຊະພີ່ນ້ອງ. ຫານ້ອງເຈົ້າໄປໃສ ນ້ອງຊາຍຢູ່ບໍ່? ໄປລ້ຽງງົວ. ລ້ຽງງົວ. ໂດຍ ໄປຮັບຈ້າງເຂົາ ເຂົາລ້ຽງງົວ. ໂອ້ ນຶກວ່າໄປລ້ຽງງົວເຈົ້ານະ ບໍ່ໄດ້ມີບໍ່ເຈົ້າງົວ? ບໍ່ມີ ບໍ່ມີຈັກໂຕເລີຍ. ໂດຍ. ໄປລ້ຽງຮັບຈ້າງເພິ່ນ. ໂດຍ. ໄປຮັບຈ້າງແບບໃດອັນນີ້ ເພິ່ນຮັບຈ້າງແບບໃດ? ມື້ລະແສນ. ເອົາ ບໍ່ໄດ້ເອົາງົວບໍ່? ບໍ່. ຍັງວ່າລ້ຽງແລ້ວມັນໄດ້ລູກແລ້ວປັນກັນ ບໍ່ແບບນັ້ນບໍ່? ບໍ່ແມ່ນ ບໍ່ມີອັນນັ້ນ ຄົນເຂົາເຈົ້າໄປເອົາລົດແລ້ວກໍບໍ່ມີຄົນລ້ຽງ ກໍໃຫ້ນ້ອງລ້ຽງແທນ. ເພິ່ນລ້ຽງເປັນຮັບຈ້າງເປັນມື້ເອົາ. ໂດຍ. ໂອ້ ມື້ລະແສນເນາະ. ໂດຍ. ກໍໄຄຢູ່ເດ້ຊະພີ່ນ້ອງ ພໍມີວຽກເຮັດງານທຳເດ້ແຖວນີ້ເນາະ. ໂດຍ. ໂຕ ໂອ້ ສະຫງັດຕິ່ງຊະມື້ນີ້ພີ່ນ້ອງເອີຍ ບໍ່ມີການກໍ່ສ້າງເດີມື້ນີ້ເດີເນາະ ແບບສະຫງັດຕິ່ງເລີຍ ເພາະວ່າຊ່າງເພິ່ນຊ່ວງບ່າຍພຸ້ນແຫຼະເພິ່ນຊິມາເນາະ. ໂດຍ. ເອົາ ເຮັດຢູ່ໃດສະບາດນີ້ພີ່ນ້ອງເອີຍ. ເອົ້າ ອັນນັ້ນແມ່ນຫຍັງຫັ້ນນະ? ເພິ່ນເຮັດຫ້ອງນອນ ພໍ່ນອນເຝົ້າເຂົາ ຢ້ານເຂົາລັກ. ໂອ້ ຂຶ້ນເບິ່ງຢູ່ ຂຶ້ນເບິ່ງຢູ່ຫັ້ນເນາະ ເພິ່ນນອນແບບໃດນີ້ພີ່ນ້ອງເອີຍເນາະ ຍັງເຮືອນບໍ່ແລ້ວກໍຂຶ້ນໄປນອນເຝົ້າເຂົ້າບໍ່? ໂດຍ. ໂອ້ ຢ້ານຄົນລັກເຂົ້າ. ໂດຍ. ໂອ້ ມັນມີລັກກັນງ່າຍປານນັ້ນບໍ່ພີ່ນ້ອງເອີຍເນາະ ຄົນເຮົາເນາະ. ໂດຍ. ເນາະ ກ້ຽງກວຍ ນ້ອງເພິ່ນປັດບີຊີບີວັນອັນນີ້ພີ່ນ້ອງເອີຍເນາະ ບໍ່ໄດ້ມີຂີ້ຝຸ່ນຂີ້ເຟືອ ກ້ຽງເອີດເຕີດເນາະ. ເບິ່ງ ມາເບິ່ງກ່ອນ ໂອ້ 80 ຊື້ມາຖືກຢູ່ດອກພີ່ນ້ອງເອີຍເນາະ ຄວາມກວ້າງຂອງປະຕູ 80 ໂອເຄເລີຍເນາະ. ໃສ ເພິ່ນນອນກັນແບບໃດອັນນີ້ເນາະ ເບິ່ງຢູ່ຫັ້ນພີ່ນ້ອງເອີຍ. ໂອ້ຍ ກະສອບເຂົ້າລາວຢູ່ນີ້ພີ່ນ້ອງເອີຍເນາະ ລາວກໍເລີຍເອົາອັນນີ້ມາ ມາຂັງໄວ້ນອນ. ແລ້ວກໍຢ້ານ ໂອ້ ຂອງຢູ່ຂອງກິນເຮົາໄດ໋ນີ້ເນາະ. ໂດຍ. ເປັນຄົງເປັນໄຂ່ເດ້ພີ່ນ້ອງເອີຍເນາະ ເຂົ້າ 200 ກິໂລ ລາວກໍຢ້ານຄົນເອົາແບກເອົາແລ້ວວ່າຊັ້ນຊະເນາະ. ໂດຍ. ຖ້າວ່າຊ່າງມາເຮັດມື້ນີ້ກໍເກືອບຢາກວ່າຢາກແລ້ວແລ້ວຂ້າງນີ້ເນາະ. ໂດຍ. ນັ້ນກໍປະມານ 3-4 ມື້ນະພີ່ນ້ອງເອີຍເນາະ ຄຳວ່າເຮັດເບິດມື້ເບິດເວັນແທ້ໆນີ້ກໍໄດ້ເນາະ. ໂອ້ ທາງນີ້ຮຽບຮ້ອຍແລ້ວເນາະ. ໂດຍ. ໂອ້ ຈອດປຶບພີ່ນ້ອງເອີຍ ທາງນີ້ເນາະ ຮຽບຮ້ອຍ. ງາມເນາະ ນ້ອງອັນ ນ້ອງບຸດເນາະ ງາມເນາະ. ໂອ້ ໂອ້ຍ ໂອ້ ປ້າ ຫົວເກືອບແຕກເນາະ. ໂດຍ. ງາມ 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 ສີນີ້ເນາະ. ໂດຍ. ສີແດງສະຫວ່າງສະຫວ່າງ ໃຫ້ເຈົ້າກໍເປັນສະຫວ່າງສະໄຫວເດີເນາະ. ໂດຍ. ໃນການໃຊ້ຊີວິດເນາະ ຂໍໃຫ້ພົບໃຫ້ພໍ້ທາງຫາເງິນ ຂໍໃຫ້ພົບໃຫ້ພໍ້ຄົນດີເນາະ ທີ່ຈະມາສ້າງມາສານຳກໍໄດ້ເນາະ. ມີແລ້ວບໍ່? ມີບໍ່? ຜູ້ບ່າວຜູ້ແພ້ວ. ຮະ? ມີແລ້ວ. ມີ. ຮະ? ມີແລ້ວຜູ້ບ່າວ ແຕ່ຍັງບໍ່ທັນ ໃສ່ມາເວົ້າກັນເຈີຢູ່ ມາພີ້ ມາພີ້ ມັນມືດນີ້ ເບິ່ງຢູ່ຫັ້ນ ມີແລ້ວບໍ່? ມີແລ້ວຕິ? ມີຄຸຍກັນຊື່ໆຕິ? ໂດຍ. ເພິ່ນບ້ານດຽວກັນບໍ່? ບໍ່. ຄົນທາງໃດ? ຄົນທາງເວລາ. ໂອ້ ອາຍຸຈັກປີແລ້ວເພິ່ນ? 18 19 ປີປະມານນັ້ນ. ເຈົ້າຈັກປີແລ້ວ? 18. ສ່ຳກັນເນາະ. ໂດຍ. ກໍຮອດເດືອນ 3 ທີ 19 ຈັດວັນເກີດ. ຄຸຍກັນຊື່ໆ ຄຸຍກັນກ່ອນ. ໂດຍ. ຄຸຍດູໃຈກັນກ່ອນເນາະ. ໂດຍ. ເພິ່ນກໍມີ ເພິ່ນກໍຄົບເບິ່ງກັນຍາວໆເດີນ້ອງເດີ. ໂດຍ. ເນາະ ເບິ່ງກັນໄປດົນໆ ກ່ອນຊິຕັດສິນໃຈຢູ່ນຳກັນກໍໄດ້ເນາະ. ໂດຍ. ກໍໃຫ້ເປັນຄົນດີ. ລາວເຮັດວຽກເຮັດງານຫຍັງ? ລາວເຮັດວຽກຢູ່ບໍ່ຄຳ. ໂອ້ ມັນກໍໄດ້ຄຳຕົວະຊັ້ນນີ້ເນາະ. ຈັກໜ້ອຍກໍເຈົ້າກໍໄດ້ສ້ອຍຄຳມາໃສ່ແລ້ວຊັ້ນນີ້. ເອົາຄົບກັນເດີ ຜູ້ບ່າວຜູ້ແພ້ວເນາະ. ໂດຍ. ຄົບກັນຊື່ໆ ພີ່ນ້ອງ ຍັງບໍ່ທັນໄດ້ມາຢູ່ນຳກັນເນາະ ເບິ່ງກັນດູໃຈກັນກ່ອນເນາະ. ກ່ອນຊິປົກລົງປົງໃຈ ມອບສິ່ງສຳຄັນຫຍັງໃຫ້ ກະເບິ່ງໃຈກັນຄັກໆກ່ອນເດີນ້ອງເດີເນາະ. ໂດຍ. ທຸກຄົນເຮົາມັນກະຕ້ອງມີເນາະນ້ອງເນາະ. ໂອ້ ນ້ອງເພິ່ນກະບໍ່ໄດ້ປິດບັງເດ້ພີ່ນ້ອງເອີຍ ເຮົາຖາມກະເພິ່ນກະບອກໂລດເນາະ. ໂດຍ. ມີຜູ້ບ່າວແລ້ວ ແຕ່ວ່າຄຸຍກັນກ່ອນພີ່ນ້ອງເອີຍເນາະ. ໂອເຄ ໄປຊັ້ນເນາະ. ມາ ທາງບ່າວຈັນຊິໃຫ້ແບກຂອງໜັກແລ້ວບາດນີ້ພີ່ນ້ອງເອີຍເນາະ. ໃຫ້ຕູ້ພໍ່ແບກໄດ້ບໍ່ພໍ່? ເບິ່ງດູ ໄປ ອ່ະ ນີ້ພີ່ນ້ອງເອີຍເນາະ ມື້ນີ້ທາງບ່າວຈັນມີພໍ່ໃຈດີເນາະ ພໍ່ທອມมี่ ພີ່ນ້ອງເອີຍ ພໍ່ທອມมี่ເພິ່ນກະສົມທົບເຮັດເຮືອນນ້ອງບຸດ ເພິ່ນກະຄ່າໄມ້ຄ່າຕອກກະຫຼາຍລອບແລ້ວ ພີ່ນ້ອງເອີຍ ມື້ນີ້ເພິ່ນກະເອົາໂຕນີ້ອີກເນາະ ມາ ບ່າວເພິ່ງ ໂອ້ຍ ມາ ອັນນ່າ ດຽວຈັບກ້ອງໃຫ້ແດ່ ອໍ ພີ່ນ້ອງເອີຍ ໃຊ້ແຮງງານອັນຜູ້ຍິງອີກກ່ອນມື້ນີ້ເນາະ ໂອ້ ເຮັດຈັ່ງໃດເດ້ນີ້ ເອົາຕົວໃດເນາະລົງກ່ອນນີ້ເນາະ ເບິ່ງ ຮຶບ ຍົກໄວ້ເປີດທ້າຍເລີຍລູກ ເອີ ເບິ່ງກ່ອນເດີ ເອົາຕົວນີ້ລົງກ່ອນ ມັນໜັກ ຮຶບ ພໍ ໂອ້ຍໂຢ ໄປເລີຍ ເພິ່ນຂຶ້ນໄປທາງນັ້ນ ຕາກ້ອງເຮົາ ເບິ່ງ ເບິ່ງ ໂອ້ ລົມໜາວມາແລ້ວພີ່ນ້ອງເອີຍ ຮຶບ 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 ນີ້ເນາະ ເອົາ ນ້ອງບຸດ ເອົາໄດ້ ໄດ້ດີເດ້ ເອີ ເອົາໄວ້ຕາລ່າງກ່ອນກໍໄດ້ ແລ້ວຈັ່ງຂົນຂຶ້ນເນາະ ພີ່ນ້ອງເອີຍ ນີ້ເນາະ ໃບລະ 200,000 ກີບ ຫຼືວ່າຈັກບາດພີ່ນ້ອງເອີຍ ດຽວນີ້ເນາະ ເປີດໃຕ້ຈັນດົກ 300 ບໍ່ ຕີໄປ ແມ່ນບໍ່? ຊິປະມານນັ້ນເນາະ ແລ່ນໄລ່ໄວໆເນາະ ໄລ່ ແລ່ນໄລ່ ປະມານ 320 ບາດ ນີ້ພີ່ນ້ອງ ແຜ່ນໜຶ່ງ ແຜ່ນລະ 300 ເນາະ ແຜ່ນລະ ຕີໄປແຜ່ນລະ 300 ບາດ ອ່ະ ຮຶບ ໂອ້ຍ ພີ່ນ້ອງເອີຍ ນ້ອງຄິດວ່າຊ່າງມາ ຊ່າງບໍ່ມາກໍງານໜັກແລ້ວ ຕູ້ພໍ່ເຮົາບາດ ທາງບຸດສະບາເຮົາ ສອງແຜ່ນບໍ່ ນ້ອງບຸດ ອຶບ ໃຊ້ເປັນໜ້າມາຫາກ້ອງນີ້ ສອງແຜ່ນບໍ່? ນີ້ ມັນງາມຂຶ້ນໄດ໋ພີ່ນ້ອງເອີຍເນາະ ໂອ້ ມີຄວາມຮັກບໍ່ຈັກນີ້ເນາະ ເພິ່ນມີຄວາມ ຄົນມີຄວາມຮັກໄດ້ງາມນີ້ເນາະ ເຫັນເພິ່ນແລກໆ ໃຫ້ປຸປິ ໃຫ້ກວ່າຊ້າງນ້ຳພີ່ນ້ອງເອີຍ ບັດທີນີ້ ໂອ້ ເນາະ ເອີຍ ກູຊ້າງເຜືອກບາດນີ້ ເທົ່າ ເວົ້າຫຍອກນ້ອງເພິ່ນ ໂອ້ຍ ລົມ ຢ່າວ່າຂ້ອຍຍິ້ມຫຼາຍ ລົມພັດເຫື່ອແຂວແຫ້ງໝົດເລີຍ ໂອ້ຍເນາະ ສຽງດັງວູວູຕິ ແຂວບອງ ເອີ ນີ້ ເອົາ ຮຶບ ອັນນີ້ 10 ໃບພີ່ນ້ອງເອີຍ ນ້ອງບຸດ ນ້ອງບຸດ ບໍ່ຕ້ອງຍິ້ມເດີ ໂດຍ 10 ໃບເນາະ ເພາະວ່າຫ້າວົງ ພີ່ນ້ອງເນາະ ໂທ້ ເອີ ໃຫ້ເພິ່ນວາງໄວ້ຫັ້ນກ່ອນນ້ອງເອີຍເນາະ ໂອ້ໂທ້ ເອົາ ໂຕແໜ້ນເນາະ ງາມພີ່ນ້ອງເອີຍ ງາມ ງາມ ງາມເນາະ ແຈ້ງຢູ່ບໍ່ ບໍ່ເພິ່ງ ແຈ້ງກວ້າງເນາະ ມືຈົນໂປກ ເອົ້າ ເອີ ໄປ ອໍ ໂປກອີ່ຫຼີເດ້ນີ້ ເຫັນບໍ່? ໜັກກີ້ນີ້ ຕ້ານບໍ່ໄຫວ ປະຕູໝຸນໄປແລ້ວບໍ່ຈັກ ເອົ້າ ໂອ້ ໂອ້ ເຮືອນງາມກໍຕ້ອງເໝາະກັບສິ່ງຂອງງາມໆ ພີ່ນ້ອງເນາະ ໂອ້ ໂຕນີ້ແຫຼະນີ້ພີ່ນ້ອງເອີຍ ໂຕແພງ ໃບໜຶ່ງ 550,000 ພໍດີ 1,100,000 ສະເພາະໃບຫ້ອງນອນພີ່ນ້ອງເອີຍເນາະ ອັນນັ້ນໃບລະ 200,000 10 ໃບ 2,000,000 ເນາະ ພໍດີ 3,100,000 ສະເພາະໃບໄດ້ເປັນຫຍັງ ເບິດ 3,100,000 ກີບ ຮຶບ ເອົາ ນ້ອງບຸດ ເອົາ ພຸ້ນເດີ ຕາກ້ອງ ຮຶບ ລອງໄດ້ໜີບມືເດ້ ໂຕ ມາແລ້ວ ມາແລ້ວ ພີ່ນ້ອງເອີຍເນາະ ປະຕູງາມໆເນາະ ບານປະຕູ ຄູ່ກັບເຮືອນງາມ ຄົນກໍງາມ ເຮືອນກໍງາມ ນີ້ຍິ້ມອີກເອີຍ ງາມເພິ່ນ. ອຶບ ເນາະ ແໜ້ນເນາະ ໄມ້ດີເດ້ນີ້ພີ່ນ້ອງເອີຍ. ແມງວັນຈັບຈົນບໍ່ຢາກໄດ້ ມັນມື່ນເນາະ ໂພດອີ່ຫຼີ. ໂອ້ ເລືອດອອກເລີຍ ອອກເລືອດ. ນີ້ ເລືອກມາໃຫ້ໂຕງາມເລີຍພີ່ນ້ອງເອີຍເນາະ ມື້ນີ້ບໍ່ງາມບໍ່ເອົາ. ນີ້ ງາມບໍ່? ງາມ ງາມເນາະ. ໂດຍ. ໂອ້ຍ ນ້ອງວຸດນີ້ນະເນາະ ຄົນໂຊກດີແລ້ວນີ້ ໄດ້ອັນນ່າ ສິ່ງຂອງງາມໆຂຶ້ນເຮືອນເນາະ. ໄດ້ເຮືອນງາມເດ້ ກໍຈະພາເອົາຜົວເດ້ ເດີ ເອົາຜົວໄວ ບໍ່ໄດ້ຢູ່ເຮືອນງາມເດ້ເນາະ. ໄດ້ໄປຢູ່ນຳຜົວພຸ້ນແຫຼະ ຢູ່ວິລາພຸ້ນແຫຼະພີ່ນ້ອງເອີຍ. ອັນນັ້ນອີກນ້ອງ ໄປເອົາໄປ ເອົາມາໃຫ້ຊ່າງເພິ່ນ. ໂຕ ໂອ້ ງາມ. ອັນນີ້ລາຍແບບຊີ້ນີ້ ເຮົາເອົາສີສະແລັກທານີ້ ງາມກວ່ານີ້ ຂຶ້ນກວ່ານີ້ໄດ໋ນີ້. ຈວດໄປນີ້ ມັນກໍຊິເປັນລາຍໄມ້ຂຶ້ນແລ້ວໄດ໋ນີ້ ພີ່ນ້ອງເອີຍເນາະ. ງາມບໍ່ພໍ່? ໂອ້ ໄວ້ພື້ນນີ້ກໍໄດ້ ເນຍ ໄວ້ໃຫ້ຊ່າງເພິ່ນອັນນັ້ນ. ໄວ້ໃຫ້ເພິ່ນໃສ່ໂຕອັນທີ່ວ່າມັນຍັງບໍ່ເຖິງຫັ້ນ ພີ່ນ້ອງເນາະ. ນີ້ກະນັບເບິ່ງຢູ່ຫັ້ນ ນ້ອງບົດ ພໍບໍ່? 10 ແຜ່ນ. ໂອ້ ໂອ້ ມີແຕ່ເຈັບໂຕແທ້ມື້ນີ້ເຮີ້ຍ ເປັນຫຍັງກໍ ຮຽບຮ້ອຍນີ້ ຈຳມັບເມື່ອກີ້ນີ້ ພີ່ນ້ອງເອີຍ. ໂອ້ ລະວັງເດີນີ້ເດີ ຖ້າໄວຕົວທັນໜ້ອຍໜຶ່ງ ກີ້ນີ້ ຈຸບໜ້ອຍໜຶ່ງ. ຮອດເນາະ 10 ເນາະ. ໂດຍ. ອີ່ຫຍັງກໍ ພາສາເຈົ້າວ່າຈັ່ງໃດກໍ ນັບນະ ມວຍບາ ມານັບຢູ່ນຳບວຍບາ ອີ່ໃດກໍ ມວຍ ມວຍ ບາ ໄປ ປູນ ເຊິງ ປວດ ປູ ກວລ ເກງ 10. ເຊິງນີ້ຄືຫ້າບໍ່? ໂດຍ. ເບິ່ງ ຊິລອງນັບເບິ່ງເດີ. ພານັບແດ່ ມວຍ ມວຍ ບາ ຮະ? ບາ ບາ ໂອ້ຍ ສຽງມັນຕ້ອງໃຊ້ລີ້ນໜ້ອຍໜຶ່ງເນາະ. ໂດຍ. ມວຍ ບາ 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 ແລ້ວເປັນຫຍັງອີກ? ໄປ ໄປ ປູນ ປູນ ໄປ ເຊິງ ຕະປັດ ຕະປັດ ຕະປູນ ຕະປູນ ຕະກວນ ຕະກວນ ຕະເກ ຕະເກ ຕະຈິດ ຕະຈິດ. ເພິ່ນນັບແບບນີ້ເນາະ ຢູ່ບ້ານເຈົ້າເນາະ. ໂອ້ ແລ້ວນັບແບບເຈົ້າຮູ້ຈັກ ນັບແບບຂ້ອຍນະ ໜຶ່ງ ສອງ ສາມ. ພີ່ນ້ອງເອີຍເນາະ ເອົາເນາະ ຮັກສາໄວ້ເດີ ນີ້ໃຫ້ເດັກນ້ອຍມາຢຽບມາຫຍັງເດີນ້ອງເດີ. ໂດຍ. ມັນຍັງອັນນັ້ນຢູ່ເນາະ ບັດເພິ່ນຊິໃສ່ແລ້ວໃຫ້ເພິ່ນເອົາຜ້າຊຸບນ້ຳເຊັດອອກອີກ ນີ້ມັນຍັງອັນນັ້ນຢູ່ ຍັງ ມັນມີຂີ້ຝຸ່ນເກາະຢູ່ເນາະ. ໂດຍ. ງາມຫຼາຍ ງາມຫຼາຍມື້ນີ້ພີ່ນ້ອງເອີຍເນາະ. ໂອ້ ເບິ່ງ ຂໍຖ່າຍຮູບງາມນຳນ້ອງບຸດກ່ອນເນາະ. ເດີ ນີ້ນັ່ງຮຽງຂ້າງ ແນມກ້ອງ. ງາມຢູ່ບໍ່? ງາມຢູ່ດອກເນາະ. ຄົນງາມນີ້ໃດກໍງາມແຫຼະ. ໂອ້ຍ ເອົ້າ ອັນວ່າຍັງອັນນັ້ນເດີນ້ອງເດີ ຍັງອຸປະກອນມັນ ຍັງຊິເປັນພວກລັອກ ພວກມືຈົງມືຈັບເນາະ. ໂດຍ. ເປັນບານພົງບານພັບແຫຼະພີ່ນ້ອງເອີຍເນາະ. ເອົາຂຶ້ນລົດແລ້ວມັນໜັກ ເມື່ອກີ້ນີ້ລົດຮ້ອງອ້ອຍໆ ກໍເລີຍພ້າວມາ ເພາະວ່າຢ້ານມັນໜັກແຮງ ກໍເລີຍອັນວ່າ ລີບມາ ກໍເລີຍຍັງບໍ່ໄດ້ຊື້ໂຕອັນນັ້ນມັນນະເນາະ. ກໍເລີຍເອົາເປັນມື້ໜ້າ ດຽວຊິຊື້ມາໃຫ້ ເພາະວ່າຊ່າງເພິ່ນກໍຍັງບໍ່ໄດ້ໃສ່ມື້ນີ້ດອກເນາະ. ໂດຍ. ຄົບໝົດແລ້ວພີ່ນ້ອງເອີຍ ອຸປະກອນອີ່ຫຍັງເນາະ ທາງພໍ່ເພິ່ນຊ່ອຍມາ ພີ່ນ້ອງເອີຍເນາະ. ພີ້ໆ ເຮົາມາຂອບມຸກຂອບໃຈມຸມໆງາມໆ ພີ້ເນາະ. ມາພໍ່ມາ ມາຢືນຢູ່ພີ້ ຢືນຢູ່ຂ້າງບັນໄດນີ້ແຫຼະເນາະ. ມາຢືນເຮີງລູກນີ້ເນາະ. ນີ້ພີ່ນ້ອງເອີຍເນາະ ສຳລັບບານປະຕູງາມໆ ພ້ອມອຸປະກອນ ບ້ານພົງບ້ານພັບໃນມື້ນີ້ພີ່ນ້ອງເອີຍເນາະ. ທາງບ່າວຈັນເນາະ ໃນນາມສະພານບຸນ ເປັນສະພານບຸນໃຫ້ທາງພໍ່ທອມมี่ເດີ ຊື່ເພິ່ນເນາະ. ໂດຍ. ພໍ່ທອມมี่ເພິ່ນຢູ່ທາງຝັ່ງຕ່າງປະເທດພຸ້ນແຫຼະ. ຮອບກ່ອນເພິ່ນກໍສົມທົບເຮັດໄມ້ເນາະ ໄມ້ຕອກຊ່ອຍ. ຮອບນີ້ເພິ່ນກໍສົມທົບອັນງົບໃນການຊື້ບານປະຕູ ພີ່ນ້ອງເອີຍ ງາມໆເນາະ ຄົບພໍດີ. ແລ້ວກໍເງິນສ່ວນທີ່ເຫຼືອທາງພໍ່ເພິ່ນຝາກມານັ້ນ 200 ເນາະ 4 ລ້ານ ພີ່ນ້ອງເອີຍ 4 ລ້ານ ກໍອັນນີ້ເບິດໄປ 3 ລ້ານ 3 ລ້ານເອັດ. ເຈົ້າພໍດີໄປຈັກນີ້ພີ່ນ້ອງເອີຍເນາະ ເພາະວ່າຊິໄປຊື້ອຸປະກອນນັ້ນອີກເດ້ນີ້ ຊື້ອຸປະກອນເປັນລັອກເປັນກອນອີກ ຊິເບິດປະມານເປັນລ້ານພຸ້ນເດ້ພີ່ນ້ອງເອີຍ ນັ້ນກໍໄດ້ເນາະ. ຄຳວ່ານັ້ນກໍຊິພໍດີ ພໍດີເລີຍແຫຼະເນາະ. ຈັ່ງໃດກໍເອົ້າ ພີ່ນ້ອງເນາະ ເພາະຂອບມຸກຂອບໃຈທາງພໍ່ທອມมี่ເພິ່ນແດ່ເນາະ. ຜູ້ໃດເພິ່ນນັ່ງເບິ່ງຢູ່ໃນກ້ອງພຸ້ນເນາະ ນົບມືຂຶ້ນ ນົບມືຂຶ້ນ. ຂອບໃຈເດີ. ຂອບໃຈຫຼາຍໆ ພໍ່ທອມมี่ ຊ່ວຍພວກລູກເຮືອນກັບບານປະຕູນີ້. ໂດຍ. ດີໃຈແຮງພໍ່. ຂອບໃຈຫຼາຍໆ. ອວຍພອນໃຫ້ເພິ່ນແດ່ ໃຫ້ເພິ່ນຢູ່ດີມີແຮງເດີຊັ້ນເນາະ. ມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ສາທຸ. ອ້າວ ພີ່ນ້ອງເອີຍເນາະ ດີໃຈນຳເດີ. ມັນມີຫຍັງອັນນີ້? ກະແຈເຮືອ. ໂອ້ ກະແຈເຮືອ. ໂອ້ ນຶກວ່າກະແຈຕູ້ເຊບເນາະ. ມີທອງຄຳເດ້ລາວນີ້ພີ່ນ້ອງເອີຍເນາະ ມີຕູ້ເຊບຫ້ອຍຄໍໜຶ່ງເນາະ. ເອົາ ນ້ອງໂບດເນາະ ຂອບພະຄຸນທາງພໍ່ທອມมี่ເພິ່ນ ເດີ. ຂອບໃຈພໍ່ທອມมี่ເດີ ຂໍໃຫ້ຢູ່ດີມີແຮງ ໄປໃສມາໃສກໍຕະຫຼອດປອດໄພ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສາທຸ. ແລະກະຂອບໃຈບ່າວຈັນນຳເດີ ຂໍໃຫ້ຢູ່ດີມີແຮງ ໄປໃສມາໃສກໍຕະຫຼອດປອດໄພ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສາທຸ. ແລະກະຂອບໃຈ MC ທຸກໆທ່ານ ຂໍໃຫ້ຢູ່ດີມີແຮງ ໄປໃສມາໃສກໍຕະຫຼອດປອດໄພ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສາທຸ. ເນາະ ເອົາ ສາທຸ ພີ່ນ້ອງເອີຍເນາະ. ກໍຂອບພະຄຸນ FC ເນາະ ຜູ້ທີ່ເພິ່ນເບິ່ງເພິ່ນຊົມເຮົາເນາະ ແລ້ວກໍຄອຍເຊຍໃຫ້ເຮົາໄດ້ເຮືອນໄດ້ຊານຫຼັງນີ້ ພີ່ນ້ອງເອີຍເນາະ. ກໍຖ້າຜູ້ໜຶ່ງຜູ້ດຽວກໍບໍ່ສາມາດເຮັດໄດ້ເນາະ. ອັນນີ້ກໍສະເພາະທີມງານເຮົາກໍບໍ່ສາມາດເຮັດໄດ້ ພີ່ນ້ອງເອີຍເນາະ. ໄດ້ແຕ່ເປັນກະບອກສຽງໃຫ້ທ່ານຜູ້ມີຊັບເນາະ ມີກຳລັງ ຜູ້ເພິ່ນຢາກຊ່ວຍວ່າຊັ້ນຊະເນາະ. ການທີ່ໄດ້ເຮືອນໄດ້ຊານນີ້ກໍມັນກ່ຽວກັບບຸນວາສະໜາກໍແມ່ນເດ້ພໍ່ເອີຍເນາະ. ບາງຄູ່ບາງຄົນເນາະ ຍົກຕົວຢ່າງວ່ານີ້ພີ່ນ້ອງເອີຍ ນ້ອງຊ້າງ ນ້ອງນົກນ້ອຍເນາະ ເຮືອນຊານແຮງກະເຕັກກວ່າເຮືອນພໍ່ອີກເນາະ ເພິ່ນກໍຍັງບໍ່ໄດ້ພີ່ນ້ອງເອີຍ. ກໍມີຫຼາຍ ອີກຫຼາຍຄອບຄົວເນາະ ທີ່ວ່າຍັງບໍ່ໄດ້ໂຊກດີແບບຄືຊຸມເຈົ້າຫັ້ນນະເນາະ. ອັນນີ້ກໍຖືວ່າໂຊກດີ ດີຫຼາຍເນາະ. ໂດຍ. ໃຫ້ເປັນຄົນຮູ້ຜູ້ດີ ໃຫ້ລຸໃຫ້ໝັ່ນເດີພໍ່ເດີເນາະ ຫາຢູ່ຫາກິນ ແລ້ວກໍອະນຸລັກອະນຸສອນທີ່ເພິ່ນເຮັດໄວ້ນີ້ເນາະ ໃຫ້ງາມ ບໍ່ໃຫ້ມ້າງ ບໍ່ໃຫ້ເພ ບໍ່ໃຫ້ຈູດ ບໍ່ໃຫ້ເຜົາ ບໍ່ໃຫ້ຂາຍແຫຼະພີ່ນ້ອງເອີຍເນາະ. ໃຫ້ຢູ່ກັນແບບຖືກຕ້ອງ ຢູ່ກັນຈົນພຸ້ນແຫຼະເນາະ. ລູກຢູ່ ຢູ່ຊົ່ວລູກຊົ່ວຫຼານໄປ ເປັນມຸ້ງສົ້ນຂອງຊຸມເຈົ້າ. ສົມມຸດວ່ານ້ອງບຸດເນາະ ພີ່ນ້ອງເນາະ ມື້ໜຶ່ງເພິ່ນອາດຊິໄປຢູ່ວິລົງວິລະພຸ້ນແຫຼະເນາະ ບາງເທື່ອເພິ່ນໄດ້ຜົວຢູ່ພຸ້ນເດ້ ລາວກໍໄປຢູ່ພຸ້ນເນາະ ກໍຢູ່ພຸ້ນບໍ່ໄດ້ເນາະ ລາວກໍກັບມາຢູ່ນີ້ຄືເກົ່າເດີ ເປັນມຸ້ງພັກຂອງຊຸມເຈົ້າວ່າຊັ້ນຊະ ເປັນເຮືອນເປັນຮັງເນາະ. ເຮົາບິນໄປຫາກິນທາງອື່ນທາງໄກ ໄປບໍ່ລອດຈອດບໍ່ເຖິງນີ້ ກໍໃຫ້ຄິດເຫັນເຮືອນຫຼັງນີ້ເນາະ ມາສົ້ນຢູ່ນີ້ວ່າຊັ້ນຊະເນາະ. ທຸກໆຄົນ ບໍ່ແມ່ນວ່າເຮັດໃຫ້ຜູ້ໃດຜູ້ໜຶ່ງເດີ. ເອົ້າ ດຽວຊິເຂົ້າມາໃໝ່ອີກເນາະ ຊ່າງເພິ່ນມາກ່ອນ. ດຽວມື້ນີ້ກະທາງບ່າວຈັນກະ ໂອ້ຍ ພີ່ນ້ອງເອີຍເນາະ ກະຂໍຂອບພະຄຸນແທນນ້ອງບຸດສະບາຕາຄົມເນາະ ຜົມຍາວເນາະ ງາມຂຶ້ນເນາະພໍ່ເນາະ. ລູກງາມຂຶ້ນບໍ່? ເຈົ້າ. ຮະ ເປັນຈັ່ງໃດລູກເຈົ້າ ງາມຂຶ້ນບໍ່? ງາມຂຶ້ນ ເຮືອນກໍງາມ. ເນາະ ເອົາ ສັກໜ້ອຍກໍຊິໄດ້ລູກເຂີຍໄດ໋ນີ້ເນາະ. ຢາກໄດ້ຢູ່ບໍ່ລູກເຂີຍ? ໄດ້ ໃຫ້ລ້ຽງພໍ່ເດ້. ຮະ? ພໍ່ເຮັດບໍ່ໄດ້ໃຫ້ນີ້. ເອົ້າ ສົມມຸດວ່າເພິ່ນເອົາເມືອເຮືອນເພິ່ນເດ້ຊະ? ເມືອເຮືອນນີ້ແລ້ວ ແລ້ວ ຢູ່ກັບລູກນ້ອຍນັ້ນແຫຼະ ລູກສາວນັ້ນແຫຼະ. ຕາຍ ນ້ອງບຸດ ເຮັດຈັ່ງໃດຊັ້ນ ບັດນີ້ພໍ່ວ່າຢາກເອົາລ້ຽງພໍ່ ຊິລ້ຽງພໍ່ຢູ່ບໍ່? ຊິລ້ຽງຢູ່ ຄັນເຂົາມາສູ່ເຮົາ. ຄັນວ່າເພິ່ນມາສູ່ຢູ່ພີ້ແຫຼະ ຢູ່ເນາະ. ໂດຍ. ເປັນອັນນ່າ ຄົນລາວບໍ່ ຫຼືວ່າຄົນອັນ ຄືຊຸມເຈົ້າລາວເທິງບໍ່? ຄົນລາວ. ຜູ້ບ່າວເປັນຄົນລາວບໍ່? ໂດຍ. ໂອ້ ຄົນລາວນີ້ສ່ວນຫຼາຍເພິ່ນມານຳເມຍໃດເນາະ ຄືທາງພວກອ້າຍນີ້ຢູ່ນຳເມຍເບິດເດ້ ຂຶ້ນໄປໃຫ້ໄປສູ່ເມຍ ເພິ່ນບໍ່ໄດ້ເອົາເມຍເມືອເຮືອນໃດ. ນີ້ບ່າວເຜິ້ງກໍຍັງຄິດຮອດເມຍ ໄຫ້ແຕ່ລະມື້ ຍັງອັນ ລາວກໍຍັງບໍ່ໄດ້ເມືອ ໄຫ້ຂີ້ມູກຕາຍ້ອຍເທົ່າໃດເດືອນລາວຈັ່ງຢູ່ໄດ້. ທຳອິດລາວກໍ ໂອ້ຍ ຂ້ອຍງ່ຽງຄ່ຳມາແລ້ວໄຫ້ ຢາກຄິດຮອດແມ່ເນາະ. ຕອນນີ້ລາວກໍໄດ້ແລ້ວບາດນີ້ເນາະ ລາວຢູ່ໄດ້ຫຼາຍເປັນປີເດ້ເນາະ. ເອົາ ຊັ້ນເນາະ ວ່າກັນໄປພີ່ນ້ອງເນາະ ພໍ້ກັນໃໝ່ເດີ ເດີເນາະ. ເອົາ ສະບາຍດີ. ສະບາຍດີ. ເອົາ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນນຳເດີເນາະ ທີ່ເບິ່ງທີ່ຊົມຄລິບນີ້ ກໍຂໍໃຫ້ໄດ້ບຸນໄດ້ກຸສົນນຳກັນພີ່ນ້ອງເນາະ. ໄປພົບກັນໃໝ່ຄລິບໜ້າເນາະ ໄປຊິພົບຊິພໍ້ຫຍັງແດ່ພີ່ນ້ອງ ເຈີກັນອີກເນາະ. ໄປ ຄລິບນີ້ສະບາຍດີ. ສະບາຍດີ. ໄປ.